ສະບາຍດີ, ມື້ນີ້ຈະມາສອນວິທີການໃສ່ລາຍເຊັນແບບດິຈິຕອນໃຫ້ກັບເອກະສານ, ເອົາໄວ້ໃຊ້ໃນກໍລະນີທີ່ຫົວໜ້າຄາພາລະກິດຢູ່ຕ່າງແຂວງ, ຕ່າງປະເທດ ຫຼືວ່າເຈັບເປັນບໍ່ສາມາດເຊັນເອກະສານໄດ້. ແລ້ວກໍໄວ້ໃຊ້ກັບເອກະສານປະເພດທີ່ບໍ່ກໍ່ໃຫ້ເກີດຄວາມເສຍຫາຍ, ເປັນເອກະສານທົ່ວໄປ ເຊັ່ນການແຈ້ງພັກ, ການແຈ້ງອອກແຮງງານ ອີ່ຫຍັງປະມານນີ້ຫັ້ນນະ. ຕົວຢ່າງໃນມື້ນີ້ຂ້ອຍຈະໃຊ້ເປັນຕົວນີ້ ເປັນການໃສ່ລາຍເຊັນໃຫ້ກັບໃບຍ້ອງຍໍ ເນື່ອງຈາກວ່າມີຄອມເມັນເພິ່ນຂໍມາຈາກຄລິບສ້າງໃບຍ້ອງຍໍນັ້ນລະ. ຄັນໃຜທີ່ຢາກເບິ່ງຄລິບວິທີການສ້າງຕົວນີ້ ກໍສາມາດກົດລິງດ້ານເທິງກັບຄືນໄປເບິ່ງໄດ້. ດຽວຂ້ອຍຈະປັກໝຸດລິງໄວ້ເທິງຫົວຄລິບຂອງຂ້ອຍ ດ້ານຂວາຂອງພວກເຈົ້າ. ຄລິບຕົວນີ້ຕັ້ງແຕ່ເລີ່ມຈົນຈົບ ແລ້ວກໍປຣິ້ນອອກມາພ້ອມ ແລະ ຍັງມີໃນກໍລະນີທີ່ເຂົາເຈົ້າເຊັນມາແລ້ວ ແລ້ວຕ້ອງມາໃສ່ເນື້ອໃນນຳຫຼັງຫັ້ນນະ ຈະປຣິ້ນແນວໃດໃຫ້ໃບຍ້ອງຍໍບໍ່ຕ້ອງເສຍຫາຍ ເພາະວ່າເຂົາເຈົ້າເຊັນມາແລ້ວເດ້. ມີຄືກັນ ມີຄົບເລີຍ ໄປເບິ່ງຄລິບຫັ້ນໄດ້. ສ່ວນຂອງຂອບ ຂ້ອຍກໍໄດ້ແນະນຳເວັບໄຊສຳລັບດາວໂຫຼດມານຳໃຊ້ໄດ້ຄືກັນ. ໃນກໍລະນີທີ່ຢາກໄດ້ໂຕທີ່ມັນຄົມຊັດ ແບບໄຟລ໌ໃຫຍ່ ກໍສາມາດຕິດຕໍ່ເບີໂທໃນເວັບໄຊນັ້ນເພື່ອຂໍຊື້ກໍໄດ້ຄືກັນ. ຂ້ອຍບໍ່ໄດ້ມີສ່ວນໄດ້ສ່ວນເສຍກັບເຈົ້າຂອງເວັບໄຊ, ພຽງແຕ່ວ່ານຳໃຊ້ຜົນງານຂອງເຂົາເຈົ້າ ກໍຕ້ອງໄດ້ຕອບແທນເຂົາເຈົ້າໂດຍການໂຄສະນາຊ່ວຍເຂົາເຈົ້າຊື່ໆ. ກັບມາທີ່ເລື່ອງຂອງເຮົາ. ໃນການໃສ່ລາຍເຊັນນີ້ ກ່ອນອື່ນເລີຍໃຫ້ເຮົາໄປຖ່າຍຮູບເອົາລາຍເຊັນຂອງຫົວໜ້າມາກ່ອນຈາກເອກະສານອື່ນໆ. ຖ່າຍເອົາກ້ອງແບບແຈ້ງໆໜ້ອຍໜຶ່ງ ໃຫ້ມັນໂຟກັສໜ້ອຍໜຶ່ງ ແບບເຫັນລາຍເຊັນຊັດເຈນ ແລ້ວກໍບໍ່ຕ້ອງປິດໜັງສືມາເດີ້, ເອົາແຕ່ລາຍເຊັນ ແລ້ວກໍພື້ນຫຼັງສີຂາວ. ສົ່ງແອັບເຂົ້າມາໃນຄອມພິວເຕີຂອງເຮົາ. ຈາກນັ້ນໃຫ້ເຮົາໄປທີ່ Insert ໄປທີ່ Picture ໄປທີ່ Device Limit ຫຼືຈະ Copy ຮູບລົງເລີຍກໍໄດ້ຄືກັນເດີ້. ໃຊ້ສອງວິທີ, ສ່ວນຫຼາຍຂ້ອຍມັກໃຊ້ວິທີ Copy. ເກັບໄວ້ໜ້າ Desktop ເດ ລາຍເຊັນ Insert ເຂົ້າມາ. ບອກກ່ອນວ່າລາຍເຊັນນີ້ເປັນພຽງລາຍເຊັນສົມມຸດ, ບໍ່ແມ່ນລາຍເຊັນຂອງອຳນວຍການແທ້ເດ້, ເປັນລາຍເຊັນສົມມຸດທີ່ຂ້ອຍເຊັນຂຶ້ນມາຊື່ໆ ແລ້ວກໍບໍ່ແມ່ນລາຍເຊັນຂ້ອຍອີກ. ຈະເຫັນວ່າມັນມີເສັ້ນຫຍັກໆໆ. ໃຫ້ເຮົາມາທີ່ບ່ອນນີ້ກ່ອນເລີຍ ນີ້ ເພື່ອຕັດຂອບ. ຈະເຫັນວ່າຂອບສີຂາວຂອງຂ້ອຍຫຼາຍໂພດ ແມ່ນບໍ່? ກວ້າງກວ່າລາຍເຊັນຊ້ຳ, ກໍຄລິກໃສ່ ປາກົດສີດຳໆແບບນີ້ ເລື່ອນເມົາສ໌ໄປໃສ່ ໃຫ້ເມົາສ໌ເປັນຕົວ T ສີດຳແບບນີ້, ຄລິກຊ້າຍຄ້າງໄວ້ ດັນເຂົ້າມາ ວາງ. ທາງຂ້າງຄືກັນ, ຄລິກຊ້າຍຄ້າງໄວ້ ດັນເຂົ້າໄປ. ເມົາສ໌ຕ້ອງເປັນຕົວ T ສີດຳກ່ອນເດີ້. ຖ້າເມົາສ໌ເປັນແບບນີ້ແປວ່າບໍ່ໄດ້, ຕ້ອງເປັນແບບນີ້ກໍບໍ່ໄດ້, ຕ້ອງເປັນແບບຕົວ T ແບບນີ້ເທົ່ານັ້ນ. ຄລິກຊ້າຍຄ້າງໄວ້ແລ້ວດັນເຂົ້າໄປ. ຈາກນັ້ນກັບໄປຄລິກໃສ່ຄຳສັ່ງເກົ່າແບບນີ້ ແລ້ວໝູນ. ຄືຖ້າຂອງໃຜທີ່ Insert ເຂົ້າມາແລ້ວມັນຖືກລວງນະ ບໍ່ຕ້ອງໝູນ, ແຕ່ຂອງຂ້ອຍບໍ່ຖືກລວງ, ຂ້ອຍຕ້ອງໄດ້ໝູນ. ໃນການໝູນມີສອງແບບ, ແບບທີໜຶ່ງໝູນຢູ່ນີ້ກໍໄດ້, ນີ້ ວົງມົນດ້ານເທິງ, ຄລິກຊ້າຍຄ້າງໄວ້ແລ້ວກໍໝູນ. ມັນກໍຈະເປັນແບບນີ້. ແຕ່ຖ້າໃຜທີ່ແບບວ່າບໍ່ໝັ້ນໃຈວ່າຕົວເອງໝູນຫັ້ນມັນເຄິ່ງແລ້ວຫຼືຍັງ ກໍມາບ່ອນນີ້. ມັນຈະເປັນການໝູນແບບນີ້, ໝູນໄປທາງຂວາ 90 ອົງສາ, ໄປທາງຊ້າຍ 90 ອົງສາກໍໄດ້. ໝູນສອງເທື່ອ, ຂ້ອຍຈະໝູນໄປທາງຂວາ 90 ອົງສາສອງເທື່ອ, ມັນຈະເປັນດວງຕັ້ງ. ເທື່ອທີໜຶ່ງເດ, ເທື່ອທີສອງກໍຈະເປັນດວງຕັ້ງແບບນີ້. ຫຼັງຈາກໄດ້ມາແລ້ວ, ຄັນວ່າຈັບເຄື່ອນຍ້າຍບໍ່ໄດ້ ໃຫ້ເຮົາເຂົ້າມາຕຳແໜ່ງນີ້, ເຂົ້າມາຕຳແໜ່ງນີ້ ແລ້ວກໍເລືອກເປັນ In front of text ຄລິກເຂົ້າໄປ. ຈາກນັ້ນຈະຈັບເຄື່ອນຍ້າຍໄດ້ເລີຍ. ຈະເຫັນວ່າມັນມີ background ແມ່ນບໍ່? ໃຫ້ເຮົາໄປທີ່ color ຢູ່ໃນແທັບນີ້ເດີ້. ແທັບຕົວນີ້ຖ້າມັນຫາຍໄປບໍ່ຕ້ອງຕົກໃຈ, ໃຫ້ຄລິກໃສ່ຮູບ. ຖ້າເຈົ້າໄປຄລິກໃສ່ຮູບຕົວນີ້ ແລ້ວເຈົ້າໄປເຮັດ ມັນຈະເປັນຂອງຕົວນີ້ ແລ້ວຈະຕ້ອງຄລິກໃສ່ຮູບລາຍເຊັນ ເປັນແທັບຂອງຕົວນີ້. ນີ້ ເຫັນບໍ່? Picture format. ຈາກນັ້ນໃຫ້ເຮົາມາທີ່ color ລົງມາບ່ອນນີ້, ມາທີ່ color ລົງມາຄຳວ່າ set template ນີ້. ຄລິກ ສັງເກດເມົາສ໌ຈະກາຍເປັນຮູບສໍແມ່ນບໍ່? ໃຫ້ໄປຄລິກໃສ່ບ່ອນທີ່ເຮົາຢາກຈະເອົາອອກຫັ້ນນະ. ຄລິກເດ ໃ ຫາຍໄປເລີຍແມ່ນບໍ່? ມັນເປັນຄຳສັ່ງເຮັດໃຫ້ພື້ນຫຼັງກາຍເປັນວ່າງເປົ່າ. ກໍຈະໄດ້ມາແບບນີ້. ຫຍໍ້ຂະໜາດ, ເລື່ອນເມົາສ໌ໄປໃສ່ສີ່ແຈດ້ານຂ້າງ, ແຈໃດແຈໜຶ່ງກໍໄດ້, ຄລິກຊ້າຍຄ້າງໄວ້ແລ້ວດັນລົງມາ. ເທັກນິກ, ຄັນໃຜທີ່ບໍ່ເຄີຍດັນຮູບ, ຢ່າສູ່ດັນແບບກາຍບ່ອນວົງມົນນີ້, ເພາະຊັ້ນມັນຈະກາຍເປັນການປີ້ນຮູບແບບນີ້. ນີ້ເຫັນບໍ່? ມັນຈະກາຍເປັນການປີ້ນຮູບ. ຄ່ອຍໆດັນລົງມາແບບນີ້ ແລ້ວວາງ, ຈັບໄປໃສ່. ປະມານນີ້. ຄລິກ ເລືອກເປັນ Fix Position ເພື່ອໃຫ້ມັນບໍ່ຕ້ອງເຄື່ອນຍ້າຍ. ອັນທີ່ຈິງບໍ່ໃສ່ກໍໄດ້. ເທົ່ານີ້ກໍເປັນອັນສຳເລັດ, ໃສ່ລາຍເຊັນໄດ້ແລ້ວ. ແລ້ວໃນການຈ້ຳກາກໍຕ້ອງໄດ້ຈ້ຳກາຢູ່ແຖວນີ້ແມ່ນບໍ່? ແລ້ວກໍຈະຈ້ຳລາຍຊື່ຢູ່ກ້ອງລາຍເຊັນ. ຄັນວ່າໃຜທີ່ຮູ້ສຶກວ່າ ຄືຂອງຂ້ອຍນີ້ຈະເຫັນວ່າມັນຢາກແບບແຕກໆໜ້ອຍໜຶ່ງ, ສີບໍ່ຄ່ອຍງາມ, ສາມາດປັບສີໄດ້, ໄປທີ່ Picture ບ່ອນນີ້, ກັບມາບ່ອນ Tab Picture ຄືເກົ່າ, ແລ້ວມາບ່ອນ Color ຄືເກົ່າ, ແຕ່ຮອບນີ້ເຮົາຈະມາບ່ອນ More ບ່ອນນີ້. ເລືອກສີ ຕ້ອງເປັນສີຟ້າ, ເຮົາກໍເລືອກເປັນສີຟ້າເດ້. ຈະເຫັນວ່າລາຍເຊັນມີຄວາມແບບຊັດເຈນຂຶ້ນ, ງາມຂຶ້ນເນາະ. ຫຼືຈະເອົາເປັນສີດຳກໍໄດ້, ແຕ່ປົກກະຕິລາຍເຊັນບໍ່ແມ່ນສີດຳ. ຂ້ອຍຈະເອົາເປັນສີຟ້າຕົວນີ້ເດ້. ລາຍເຊັນຂ້ອຍຈະມີຄວາມເຂັ້ມຂຶ້ນ, ງາມຂຶ້ນ, ບໍ່ມີຄວາມແຕກບໍ່ຈາງຄືຕະກີ້. ກໍປັບ ແລ້ວຈັບໄປໃສ່ແບບນີ້. ເປັນອັນສຳເລັດ, ໄດ້ລາຍເຊັນມາແລ້ວ, ມີແຕ່ໄປຈ້ຳກາ, ຈ້ຳຊື່ກັບຈ້ຳກາ, ກໍຖືວ່າຮຽບຮ້ອຍ. ແລະ ຖ້າໃຜທີ່ຕ້ອງການຈະໃສ່ເປັນຊື່ພ້ອມຕຳແໜ່ງ, ກໍສາມາດທີ່ຈະເອົາ text box ອອກມາຂຽນໄດ້, ຄືກັບເຮົາໃສ່ເນື້ອໃນຂອງໃບຍ້ອງຍໍນີ້ລະ. ແຕ່ຖ້າເປັນປະເພດເອກະສານ ກໍ double click ແລ້ວກໍພິມໄດ້ເລີຍ, ຄືເຮົາພິມເອກະສານທົ່ວໄປ, ແລ້ວຄ່ອຍໃຊ້ວິທີຫຍັບລາຍເຊັນຕົວນີ້ໃຫ້ໄປເຄິ່ງກັບຊື່ພ້ອມຕຳແໜ່ງ, ກໍຈະເຮັດໃຫ້ມັນສວຍງາມຂຶ້ນ. ກໍປະມານນີ້ສຳລັບຄລິບສອນໃສ່ລາຍເຊັນແບບດິຈິຕອນ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ, ຢ່າລືມກົດໄລ, ແຊ ຫຼື ຄອມເມັນກໍດີ, ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ຍັງບໍ່ໄດ້ກົດຕິດຕາມ, ຢ່າລືມເຂົ້າໄປກົດຕິດຕາມ, ກົດກະດິ່ງແຈ້ງເຕືອນໄວ້, ເພາະຂ້ອຍຍັງມີຄລິບໃໝ່ໆ, ຄວາມຮູ້ດີໆທີ່ຈະແຈ້ງເຕືອນຫາ. ແລະ ກ່ອນຈາກກັນໃນມື້ນີ້, ຢ່າລືມ ຄິດຫາ Word Excel ໃຫ້ຄິດຫາ Excel for Fun. ສຳລັບຄລິບນີ້ ຂໍຈົບພຽງເທົ່ານີ້.